ລົບເຕືອນ, ຜົນວິໄຈພົບສານພິດໃນຫູຟັງຫຼາຍກວ່າ98% ສ່ຽງຊຶມເຂົ້າຜິວໜັງ ແລະ ທຳລາຍຮໍໂມນ. ສຳນັກຂ່າວຕ່າງປະເທດລາຍງານວ່າ ຈາກຜົນວິໄຈໂຄງການດ້ານຄວາມປອດໄພສານເຄມີໃນເອີຣົບ Toxic Life for All ເປີດເຜີຍໃຫ້ຮູ້ທີ່ໜ້າຕົກໃຈຫຼາຍ ພາຍຫຼັງສຸ່ມກວດຫູຟັງ 81 ລຸ້ນ ທີ່ວາງຈຳໜ່າຍໃນຮ້ານຄ້າ ແລະ ອອນລາຍ ພົບວ່າມີສານເຄມີອັນຕະລາຍປົນເປື້ອນໃນລະດັບສູງ. ຈາກການວິເຄາະໃນຫ້ອງປະຕິບັດການພົບວ່າ ຫູຟັງຫຼາຍກວ່າ98% ມີການປົນເປື້ອນກັບສານບິສຟີນອລ A ຫຼື BPA ເຊິ່ງເປັນສານລົບກວນການເຮັດວຽກຂອງລະບົບຮໍໂມນ. ນອກຈາກນີ້ຍັງພົບສານພິດອື່ນໆ ຄື BPS, ພາເລດ ແລະ ສານກັນໄຟ ທີ່ມັກໃຊ້ໃນຂະບວນການຜະລິດພລາສຕິກ ແລະ ວັດສະດຸສັງເຄາະປົນເປື້ອນຢູ່. ທີມງານວິໄຈເຕືອນວ່າ ຫູຟັງ ເຖິງວ່າຈະບໍ່ແມ່ນສິ່ງທີ່ຮັບປະທານເຂົ້າສູ່ຮ່າງກາຍ, ແຕ່ການສຳຜັດກັບຜິວໜັງບໍລິເວນໃບຫູເປັນເວລາດົນໃນທຸກໆມື້, ໂດຍສະເພາະໃນສະພາບທີ່ມີຄວາມຮ້ອນ ແລະ ເຫື່ອ, ຈະເຮັດໃຫ້ສານເຄມີເຫຼົ່ານີ້ຫຼຸດອອກຈາກວັດສະດຸ ແລະ ຊຶມເຂົ້າຜິວໜັງເຂົ້າສູ່ຮ່າງກາຍໄດ້ງ່າຍຂຶ້ນ. ການສະສົມຂອງສານບິສຟີນອລ A ຫຼື BPA ໃນຮ່າງກາຍ ຖືກເຊື່ອມໂຍງກັບຄວາມຜິດປົກກະຕິໃນລະບົບຕ່ອມໄຮທໍ່, ບັນຫາລະບົບສືບພັນ ແລະ ຜົນກະທົບຕໍ່ການພັດທະນາຂອງລະບົບປະສາດ. ຈາກເຫດການນີ້, ທີມວິໄຈໄດ້ຮຽກຮ້ອງໃຫ້ໜ່ວຍງານທີ່ກ່ຽວຂ້ອງທົບທວນ ແລະ ເພີ່ມຄວາມເຂັ້ມງວດຕໍ່ມາດຕະຖານຄວາມປອດໄພຂອງອຸປະກອນເອເລັກໂທຣນິກທີ່ຕ້ອງສຳຜັດກັບຮ່າງກາຍໂດຍກົງ ເພື່ອປົກປ້ອງຜູ້ບໍລິໂພກ.